ຕື່ນມາເອັກເຊີໄຊພີ່ນ້ອງເອີຍ ສອງເຖົ້າ ຍືດເສັ້ນຍືດເອັນ. ໄດ້ລະ ໄດ້ລະ. ໜັກທີ່ທ້ອງ ໂອ້ຍ. ເຈັບແອວນະ ເປັນຫຍັງ? ພີ່ນ້ອງເອີຍ ເອັກເຊີໄຊນຳກັນເດີ ເຮົາແກ້ເຄັ່ງແລ້ວ ຍືດເສັ້ນຍືດເອັນ ນັ່ງໜ້ອຍໜຶ່ງ ຍ່າງໜ້ອຍໜຶ່ງ ເດີນໜ້ອຍໜຶ່ງ ຍົກແຂ້ງຍົກຂາໜ້ອຍໜຶ່ງ. Good thing ມີໂຟນຊ່ວຍ ແມ່ນ ມີອັນນະ ແມ່ນຫຍັງ ມີໂມງຊ່ວຍເນາະ ເພາະເຮົາເຮັດຄລິບໄວ້ໃຫ້ລູກໃຫ້ຫຼານເບິ່ງ ແກ້ເຄັ່ງແລ້ວ ແລ້ວເຮົາກໍໝົກ 70 ປາຍແລ້ວ ເຮັດແນວໃດແລ້ວ ຄວາມເຈັບຄວາມເປັນ ຢູ່ໄດ້ຮອດມື້ໃດບໍ່ຈັກ ພີ່ນ້ອງເອີຍ. ພໍເຮັດຫຼາຍກໍບໍ່ໄດ້ເດ້ ທາງໃນມີເຫຼັກຢູ່ ຫຼັງຈາກແອັກຊີເດັນມາແລ້ວກໍ ໂອ້ ໄອກໍໄດ້ມົບເນີ. ຂ້ອຍເຮັດແນວນີ້ ນີ້ ກຸກມັນນະ. ເຮັດມາ ນັອດອອກເປັນໂຕ ເພິ່ນວ່າເມຍລາວກໍຢ້ານນະ ນັອດຢູ່ທາງໃນຕູ້ນີ້ອອກ ເພາະເຂົາເຈົ້າເອົາເຫຼັກໃສ່ ເອົານັ້ນໃສ່ທາງໃນ. ໂອເຄ ພີ່ນ້ອງເອີຍ ເອົາໄດ້ເທົ່ານີ້ແຫຼະ. ເຮັດຫຼາຍກໍບໍ່ໄດ້ເດ້ ເຈັບ. ພີ່ນ້ອງເດີ ພາກັນເອັກເຊີໄຊຕອນເຊົ້າ ທຸກຢ່າງ ເຮັດໜ້ອຍໜຶ່ງ ບໍ່ເຮັດກໍບໍ່ໄດ້ເດ້ ເລືອດລົມບໍ່ແລ່ນເນາະ. ໂອເຄ thank you ເປັນຕົວຢ່າງ. ຂອບໃຈທີ່ເບິ່ງ ຂີ້ປຸມຍັງໃຫຍ່ຢູ່. ໂອເຄ ບາຍ.